ສະບາຍດີ, ມື້ນີ້ວັນທີ 4 ເດືອນ 4 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາສືບຕໍ່ເນາະ, ການກວາດລ້າງການຫຍັງຕ່າງໆຢູ່ໃນແຄວ້ນກູສ ກໍຖືວ່າໃກ້ສຳເລັດເນາະ, ໃກ້ສຳເລັດ. ຣັດເຊຍບໍ່ທັນຢາກເຮັດບາດດຽວ ເພາະວ່າຢູ່ໃນຫັ້ນຍັງມີປະຊາຊົນ ມີພົນລະເຮືອນເນາະ ທີ່ບໍ່ແມ່ນ ທະຫານເນາະ, ເຊິ່ງຣັດເຊຍໄດ້ພະຍາຍາມປົດປ່ອຍໄປ ກວາດລ້າງໄປ ອົບພະຍົບປະຊາຊົນອອກຈາກພື້ນທີ່ສູ້ຮົບໃຫ້ໄດ້ຫຼາຍເທົ່າທີ່ຈະຫຼາຍໄດ້ເນາະ. ກໍຖືວ່າອັນນີ້ເປັນວຽກໜຶ່ງທີ່ເຮັດໃຫ້ເຂົາເຈົ້າເຮັດຄ່ອຍລະອຽດໄປເນາະ, ເກັບໄປເທື່ອລະໜ້ອຍລະໜ້ອຍ, ບໍ່ແມ່ນວ່າຊິເອົາໄປແບບບາດດຽວເນາະ, ຄັນຊິເວົ້າແນວໜຶ່ງ. ອັນນີ້ກໍເຮັດໃຫ້ເຫັນແລ້ວວ່າ ການປະຕິບັດການພິເສດໄດ້ດຶງລາກເອົາບັນດາແນວຄິດຊາດນິຍົມຂອງຕາເວັນຕົກ ທີ່ພວກເຂົາຮ່ວມໂຕກັນເພື່ອໂກງກິນໂລກອັນນີ້ເນາະ ໄດ້ມາເຕົ້າໂຮມກັນ ເຕົ້າໂຮມກັນອີ່ຫຼີ. ຊຶ່ງໃນທີ່ສຸດແລ້ວ ການເຕົ້າໂຮມຂອງເຂົາເຈົ້າມາ3 ປີ ກໍເລີຍແຕກຄໍກັນບາດນີ້ເນາະ, ແຕກອາເມລິກາໄປ ເພາະອາເມລິກາຮູ້ດີ ໂດຍສະເພາະທຣຳ ຮູ້ດີແລ້ວວ່າ ຖ້າຫາກຮ່ວມມືກັບເອີຣົບ ອາເມລິກາຮູ້ແລ້ວວ່າເອີຣົບນີ້ແດກທຸກຢ່າງນຳຣັດເຊຍ ບໍ່ແມ່ນກິນເດ້ ແດກເນາະ, ຜ່ານມານີ້ມັນແດກເລີຍ ໃຊ້ສັບແບບນີ້ຊະກັບພວກນີ້ ເພາະມັນບໍ່ແມ່ນມະນຸດ ບໍ່ແມ່ນມະນາ ມັນເປັນເປຣດຕົວໃຫຍ່ທີ່ສຸດຢູ່ໃນໂລກອັນນີ້ ເຊິ່ງອາເມລິການຳໃຊ້ເປຣດນີ້ຫາກິນໄປທົ່ວໂລກເລີຍ, ຕັ້ງອົງກອນຕ່າງໆ ອີ່ຫຍັງຕ່າງໆຂຶ້ນມາເພື່ອເປັນອົງກອນຂອງເປຣດ ປຸ້ນໂລກ ປຸ້ນມະນຸດ ປຸ້ນມະນາໄປຊັ້ນແຫຼະເນາະ ເພື່ອຢູ່ເພື່ອກິນ ຈັ່ງຊັ້ນ. ສະນັ້ນ ຣັດເຊຍຈຶ່ງຄ່ອຍວ່າ ຄ່ອຍເຮັດຄ່ອຍໄປ. ຖ້າວ່າພວກເປຣດມັນຫາກຍັງຫຼາຍຢູ່ເນາະ, ມັນຍັງຫຼາຍຢູ່, ບໍ່ມີໃຜສາມາດກາຍເປັນມະນຸດໄດ້ແລ້ວ ໃນຊາດຕາເວັນຕົກຫັ້ນນະ, ບໍ່ມີໃຜເປັນມະນຸດໄດ້ແລ້ວ ເວົ້າຊັ້ນຊະ, ເພາະຄວາມຄິດບໍ່ມີແລ້ວເດເນາະ, ຊິເປັນມະນຸດຫັ້ນນະ ບໍ່ມີແລ້ວ. ເຂົາຕິດນິໄສເປຣດ ກໍເລີຍຊິເປັນເປຣດ. ຄັນເປັນເປຣດແລ້ວເປັນແນວໃດ? ຣັດເຊຍກໍສັ່ງກອງກຳລັງອາວຸດປະລະມະນູ ກຽມພ້ອມດຽວນີ້ເນາະ, ມີຈັກຫົວ ຈັກຫົວ ຈັກຫົວ ກຽມພ້ອມ ກຽມພ້ອມໃຫ້ໝົດ ຢູ່ທາງພາກກາງຂອງຣັດເຊຍ. ປູຕິນບອກແລ້ວເດ້ ຖ້າວ່າຊາດຕາເວັນຕົກ700 ກວ່າລ້ານຄົນຫັ້ນນະ ເອີຣົບຫັ້ນນະ ມັນຫາກເປັນເປຣດໝົດ700 ກວ່າລ້ານຫັ້ນ ບໍ່ມີຕົວໃດທີ່ສາມາດອອກມາເປັນມະນຸດໄດ້ຫັ້ນນະ ກໍຖືວ່າລ້າງເລີຍເນາະ, ລ້າງມັນເລີຍນະ. ເພາະວ່າພວກນີ້ມັນບໍ່ມີຄວາມຄິດທີ່ຈະເປັນມະນຸດແລ້ວ, ມັນຫາກິນ ມັນປຸ້ນໂລກ ປຸ້ນປະເທດອື່ນ ປຸ້ນກັນມາຈັກເທົ່າໃດສະຕະວັດແລ້ວເນາະ. ແຕ່ກີ້ມັນປຸ້ນມາ ປຸ້ນມາຈົນຮອດອາຊີເຮົາແຫຼະ ຈົນຮອດລາວເຮົານີ້ແຫຼະ ປຸ້ນໝົດ. ດິນລາວນີ້ແຕ່ກີ້ບັກໃຫຍ່ເນາະ, ນ້ຳຂອງນີ້ໄຫຼຜ່າທາງກາງ, ແຕ່ວ່າມາມື້ນີ້ລາວນີ້ແຍກເນາະ, ໄປຢູ່ຟາກນັ້ນແດ່ ໄປຢູ່ຟາກນີ້ແດ່, ແຕ່ວ່າສຽງປາກ ຂະໜົບທຳນຽມຫຍັງ ວັດທະນະທຳຫຍັງ ຍັງອັນດຽວກັນເນາະ, ການກິນຢູ່ກໍຍັງຄືກັນ. ມີເຂົ້າໜຽວຈ້ຳປາແດກຢູ່ໃສແມ່ນລາວຢູ່ຫັ້ນ, ມີເຮືອນຮ້ານຢູ່ໃສແມ່ນລາວຢູ່ຫັ້ນ. ແຕ່ພວກເປຣດຕາເວັນຕົກນັ້ນແຫຼະ ມັນມາແຍກເນາະ ແຍກ. ສະນັ້ນ ປະທານາທິບໍດີປູຕິນກໍບອກ ຖ້າເຂົາບໍ່ເປັນມະນຸດຫັ້ນນະ ແລ້ວແມ່ນຄວາມວຸ່ນວາຍນີ້ຈະເກີດຢູ່ໃນໂລກຕະຫຼອດ, ເພາະເປຣດມັນບໍ່ໄດ້ມີຄວາມຄິດຫຍັງໝົດ, ມັນເອົາປຽບໝູ່, ມັນບໍ່ສົນໃຈຜູ້ອື່ນ, ຂົ່ມເພິ່ນຍໍໂຕເນາະ. ສະນັ້ນແຫຼະຄືການລ້າງຊະໃຫ້ມັນແລ້ວ. ອັນນີ້ເວົ້າຄວາມຈິງເດ້, ຖ້າວ່າຊາດຕາເວັນຕົກຍັງເປັນເປຣດຢູ່ແນວນັ້ນນະ ຈະບໍ່ມີຄວາມເປັນທຳ ບໍ່ມີຄວາມຫຍັງໝົດອີກແຫຼະ, ບໍ່ສົນໃຈຫົວມັນແຫຼະເນາະ. ຕ້ອງລ້າງມັນອອກຈາກໂລກໃຫ້ນີ້ ໃຫ້ມັນແລ້ວໄປຊະ. ເພາະຄັນຈົ່ງໄວ້ມັນກໍແນວນີ້, ມັນກໍຊິກວນແນວນີ້, ມັນກໍຊິເຮັດແນວນີ້. ຖືວ່າໄປປຸກລະດົມບັນດາຊາວໂລກນີ້ໃຫ້ເປັນເປຣດນຳມັນເບິດ, ເຫັນບໍ່? ແຕ່ວ່າປະເທດທີ່ກ້າວໜ້າ ມີຫົວກ້າວໜ້າ ມີການຢາກພັດທະນາ ຢາກເຫັນປະຊາຊົນຢູ່ເຢັນເປັນສຸກ, ເຂົາຈຶ່ງປາບກຸ່ມເປຣດຕົວນີ້ເນາະ, ໃຫ້ເຂົ້າໃຈແນວນັ້ນ. ສະນັ້ນແຫຼະ ປະທານາທິບໍດີປູຕິນກໍສັ່ງໄວ້ໂລດ, ກຽມໄວ້ໝົດ ສາລະມັດນະ, ກຽມໄວ້ເລີຍເນາະ. ລູກໜຶ່ງ ຖ້າວ່າມັນໄດ້ລະເບີດໃສ່ດິນຜູ້ໃດ, ຄວາມແຮງນີ້ແມ່ນ50 ເທົ່າຂອງຮິໂຣຊິມາກັບນາກາຊາກິ. ກໍລອງເບິ່ງເນາະ, ຢາກເຫັນກໍພໍດີໄດ້ເຫັນແລ້ວກໍໝົດເລີຍ, ບໍ່ມີຄຳເວົ້າອີກ. ລູກໜຶ່ງຫັ້ນນະ ຍິງໃສ່ຝຣັ່ງຫັ້ນ ຖືວ່າຈົບເລີຍຝຣັ່ງຫັ້ນ, ຍິງໃສ່ອັງກິດກໍແມ່ນຈົບເລີຍອັງກິດຫັ້ນ, ບໍ່ມີຫຍັງຕ້ານໄດ້. ຄວາມໄວຂອງມັນຫັ້ນ13,000 ກິໂລແມັດຕໍ່ຊົ່ວໂມງ, ຊອກເອົາເລີຍ. ຊົ່ວຊິຫ້າງຕ້ານມັນໄດ້ຫັ້ນນະ ກິນເວລາໄປຈັກເທົ່າໃດລະ? ລະບົບຂອງອາເມລິກາຕິດຕັ້ງກັນ ຊົ່ວຊິຈັບຈຸດຈັບຫຍັງໄດ້ກໍແມ່ນ30 ນາທີ. ອັນນີ້ຊົ່ວໂມງໜຶ່ງມັນໄປໄດ້13,000 ກວ່າກິໂລແມັດ. ຄັນສົມມຸດເຂົາຍິງຈາກມົສກູໄປຫາເອີຣົບ ມັນຊິໄປຮອດ13,000ຢູ່ໃສ? ສີ່ຫ້າພັນໜຶ່ງ. ແລ້ວຊິເອົາຫຍັງມາຕັ້ງເຄື່ອງໃຫ້ມັນທັນຫັ້ນ 30 ນາທີເນາະ. ສະນັ້ນ ປະທານາທິບໍດີປູຕິນກໍບອກ ບໍ່ມີອັນໃດດອກທີ່ມາຕ້ານ. ຂະໜາດໂອເຣຊນິກທີ່ວ່າລຸ້ນອັນປູ່ລຸ້ນທວດພຸ້ນນະ ຍິງໄປຫັ້ນຍັງພາກັນຕື່ນແລ້ວ ຢ້ານໝົດແລ້ວ. ອາເມລິກາຈົນຖອນໂຕຍ້ອນໂອເຣຊນິກນີ້ ບໍ່ໄດ້ແມ່ນຖອນຍ້ອນຫຍັງເດ້ເນາະ. ບໍ່ເຄີຍເຫັນ. ແລ້ວບໍ່ເຫັນແລ້ວຂອງຕົວເອງພັດທະນາບໍ່ໄດ້. ລະບົບຈະຫຼວດພັດທະນາມານີ້ ຍິງຫ້າໝັກຍັງບໍ່ໄດ້ຢູ່ນີ້ເນາະ. ດັ່ງນັ້ນ ອັນຊິໂຄສະນາວ່າ ໃຊ້ຍົນທີ່ຫາຍຕົວ ບິນຂຶ້ນແລ້ວກໍຫາຍພ້ອມ ບໍ່ເຫັນເລີຍ ບໍ່ເຫັນກັບມາເລີຍ ມັນຫາຍຕົວ. ແມ້ແຕ່ຣາດາຂອງອາເມລິກາເອງກໍຈັບບໍ່ໄດ້ ເພາະບິນໄປແລ້ວຫາຍເລີຍເນາະ. ມັນລະບົບຫາຍຕົວອີ່ຫຼີ ວ່າແຕ່ບິນຂຶ້ນວິດເຮືອແລ້ວກໍແມ່ນຫາຍໂລດ. ອັນນີ້ ສະນັ້ນ ອາເມລິການີ້ຮູ້ແລ້ວວ່າເຮັດຫຍັງບໍ່ໄດ້ ສະນັ້ນຖິ້ມເອີຣົບ. ແຕ່ວ່າພວກເອີຣົບນີ້ນະ ເປດທັງຫຼາຍ ມັນຍັງຄິດວ່າມັນນີ້ຈະຊະນະຢູ່ເນາະ. ມື້ວານນີ້ປະທານາທິບໍດີປູຕິນຈົນອອກມາເວົ້າ ເວົ້າເອງເລີຍ ອັງກິດຫັ້ນວ່າຊິມາຫ້າວເຮັດສົງຄາມ ກອງທັບກໍບໍ່ມີ. ຢູ່ໃສກອງທັບອັງກິດຫັ້ນນະ? ບໍ່ມີ. ເຕັກນິກໃໝ່ຢູ່ໃສ? ບໍ່ມີ. ຍົນຮົບໃໝ່ຢູ່ໃສ? ບໍ່ມີ. ແລ້ວມຶງຊິເອົາຫຍັງມາສູ້? ຊິເອົາແນວຄິດເປດຫັ້ນຫວາ ໄປຂະຫຍາຍຢູ່ໃນດິນແດນຣັດເຊຍ ເຊີນມຶງມາໂລດເນາະ. ເພາະດຽວນີ້ຄົນຣັດເຊຍເຂົາສະຫຼາດແລ້ວ ເຂົາບໍ່ເຊື່ອແລ້ວ ອັນຄວາມເປດ. ມີກະຣາມາໂຈບບັກດຽວທີ່ມັນເຊື່ອໄດ້ເນາະ ເພາະມັນເປັນເປດຄືກັນ. ເຂົາມີຄວາມສຸກຢູ່ດີໆ ມັນເອົາທິດສະດີເປດນັ້ນມາໃສ່ ໂດຍອ້າງຄຳວ່າ ເປເຣສໂຕຣຍກາ ເນາະ ກັບ ກລາສນົສ. ເຂົາສະຫຼາດເອົາຄຳນີ້ມາເວົ້າ ເຮັດໃຫ້ຄອມມູນິດທັງຫຼາຍຄິດວ່າ ຄຳນີ້ເປັນຄຳທີ່ພິເສດ ເພາະວ່າບໍ່ເຄີຍຍິນມາກ່ອນເນາະ. ຄົນໂຊວຽດແຕ່ກີ້ບໍ່ເຄີຍຮູ້ວ່າໂຈນແມ່ນແນວໃດ ເຂົາບໍ່ເຄີຍຮູ້ເລີຍ. ຄົນຂີ້ລັກແມ່ນແນວໃດ ເຂົາກໍຍັງບໍ່ຮູ້ຊ້ຳ ເພາະມັນບໍ່ມີ. ມາດຽວນີ້ ມັນມີຍ້ອນຫຍັງ? ຍ້ອນພວກເປດນີ້ມາແຜ່ເນາະ. ຫົວມະນຸດນີ້ນະ ສະໝອງມະນຸດນີ້ນະ ຄັນເອົາຫຍັງແຜ່ໃສ່ມັນແຕ່ນ້ອຍ ມັນກໍເລີຍເປັນເປດໄປເລີຍເນາະ. ຄືຊາວອູກຣາຍນາຫັ້ນແຫຼະ ມັນບໍ່ຮູ້ປະຫວັດສາດຂອງໂຊວຽດເລີຍ ບໍ່ຮູ້ ຄິດແຕ່ວ່າຕົວເອງເປັນຊາວອູກຣາຍນາ. ແລ້ວຄຳວ່າອູກຣາຍອີນານະ ແປວ່າຫຍັງ ມັນຍັງບໍ່ຮູ້ເລີຍ ມັນຄິດວ່າເປັນຊົນຊາດຊົນເຜົ່າໜຶ່ງ. ແຕ່ໃນພາສາຣັດເຊຍບອກວ່າພວກນີ້ພວກບ້ານນອກ ມັນຢູ່ບ້ານນອກ ຢູ່ເຂດນອກ ແລ້ວມັນຖືເອົາຕົວເອງນີ້ເປັນຊົນເຜົ່າ. ຄັນເປັນຊົນເຜົ່າແລ້ວເວົ້າພາສາຕົວເອງນະ ເບິດໂລກນີ້ບໍ່ມີໃຜຮູ້ ຮູ້ແຕ່ຢູ່ໃນດິນແດນບ່ອນນັ້ນ. ດຽວນີ້ໄປອາເມລິກາ ອາເມລິກາກໍທຳຫາກໍຂຽນຄຳສັ່ງອອກມາດຽວນີ້ ໃຫ້ເຕະບັນດາເຫັບໝາອູກຣາຍນາຄືນບ້ານທັງໝົດ ບໍ່ໃຫ້ເອົາໄວ້ໃນອາເມລິກາ. ເຊັນອອກມາແລ້ວ. ເພາະມານີ້ມັນບໍ່ແມ່ນຊິມາສ້າງມາສາພວກນີ້ ມັນມາລີ້ໄພ ມັນມາໜີຈາກການເຮັດສົງຄາມ. ແທນທີ່ມັນໄປຢູ່ດີໆຫັ້ນນະ ມັນໄປກໍ່ກວນຊ້ຳ ໄປຂີ້ລັກ ໄປອີ່ຫຍັງ ໄປປຸ້ນ ໄປກິນອີ່ຫຍັງຕ່າງໆ. ທຳກໍບອກວ່າເຕະໜີຊະເນາະ. ບໍ່ແມ່ນແຕ່ເຫັບໝາອູກຣາຍນາດອກ ເຫັບໝາລາວນີ້ມັນກໍຊິເຕະຄືກັນ ບໍ່ແມ່ນໜ້ອຍເນາະ. ສະນັ້ນ ແນວຄິດເປດຂອງຕາເວັນຕົກຫັ້ນນະ ດຽວນີ້ມັນຍັງເຫຼືອແຕ່ຢູ່ເອີຣົບສ່ວນໜຶ່ງ ແລະ ເຄິ່ງໜຶ່ງຢູ່ໃນອາເມລິກາ ທີ່ບໍ່ມັກທຣຳ ເພາະວ່າທຣຳນີ້ຢາກທຳລາຍແນວຄິດເປດໃຫ້ມັນໝົດໄປເນາະ. ສະນັ້ນ ອັນນີ້ແຫຼະ ເຮົາຈຶ່ງເວົ້າວ່າ ປະຕິບັດການພິເສດໄດ້ເປີດຕາຊາວໂລກຂຶ້ນເນາະ. ບໍ່ແມ່ນເວົ້າເດ້ ດຽວນີ້ຫັ້ນນະ ຍິ່ງມາດຕະການຄວ່ຳບາດທາງດ້ານພາສີເພີ່ມເທົ່າໃດ ກໍສ່ຳກັບເອົາກຳປັ້ນຫັ້ນຕີຫົວຕົວເອງ. ເຂົາບໍ່ເດືອດຮ້ອນດອກເນາະ ເພາະວ່າຣັດເຊຍກໍປະກາດແລ້ວ ຂຶ້ນໂລດພາສີ. ສິ່ງທີ່ເຈົ້າຊື້ນຳຂ້ອຍຫັ້ນນະ ແມ່ນສິ່ງທີ່ຈຳເປັນທັງໝົດ ແມ່ນສິ່ງທີ່ຈຳເປັນທັງໝົດໃນການໃຊ້ໃນຊີວິດປະຈຳວັນ. ຂຶ້ນ ກໍຄົນຕົວເອງນັ້ນໄດ້ໃຊ້ຈ່າຍຫຼາຍຂຶ້ນ. ຄັນຂ້ອຍບໍ່ຂາຍ ເຈົ້າກໍບໍ່ມີອັນຊື້. ເອົາ ກໍເຊີນມັນຂຶ້ນເລີຍເນາະ ເຊີນເລີຍ. ບໍ່ແມ່ນຫຍັງເດ້ ບໍ່ແມ່ນວ່າເຂົາຊິບໍ່ໄດ້ຂາຍເດ້ ເຂົາໄດ້ຂາຍ ເພາະວ່າຂຶ້ນພາສີຕົວເອງ ມີຄົນ 350 ລ້ານ ຕັດອອກຊະ 350 ລ້ານ ບໍ່ກິນກໍຢ່າຫົວມັນ ບໍ່ແດກກໍຢ່າຫົວມັນເນາະ. ເຂົາມີບ່ອນຂາຍບໍ່ອຶດ. ຄົນ 7 ຕື້ ຢູ່ໃນຫັ້ນ ສົມມຸດ 70 ເປີເຊັນໃຊ້ຊະ ກໍເກືອບ 5 ຕື້ໃຊ້ຢູ່. ແລ້ວ 350 ລ້ານມັນມີຄວາມໝາຍຫຍັງ? ບໍ່ມີ. ມຶງຢາກໄປແດກຢູ່ໃສກໍແດກ ຢາກໄປກິນຢູ່ໃສກໍກິນເນາະ. ນີ້ແຫຼະ ເຂົາເອີ້ນວ່າມັນຄວ່ຳບາດໝູ່ເທົ່າໃດ ໝູ່ບໍ່ຕາຍດອກ. ເພາະບໍ່ແມ່ນເຂົາຫັ້ນຊິຢູ່ໄດ້ຍ້ອນອາເມລິກາປະເທດດຽວ ເຂົາຢູ່ໄດ້ໝົດ. ຈີນກໍອອກມາປະກາດແລ້ວ ເພາະວ່າເຂົາເຊັນກັນຍາວນານແລ້ວ 20 ປີແລ້ວ ເຂົາເຊັນກັນມານີ້ເນາະ ຮ່ວມມືກັນພິເສດ ເຂົາເຊັນກັນມາແຕ່ດົນແລ້ວ. ສະນັ້ນອາເມລິກາຊິປີ້ນໄປຍົວະໃຫ້ຈີນອອກຈາກຣັດເຊຍ ຈີນກໍບໍ່ອອກ. ມາບັດນີ້ຍົວະຣັດເຊຍໃຫ້ອອກຈາກຈີນ ຣັດເຊຍນີ້ຜີບ້ານີ້ເນາະ ໄປອອກຈາກຈີນ. ເຂົາຮ່ວມມືກັນຢູ່ແລ້ວ ປີໜຶ່ງເຂົາຫຼາຍແສນລ້ານ ເຂົາຄ້າຂາຍນຳກັນ. ຄັນມຶງຊິຄວ່ຳບາດດ້ານສະວິບ ເຂົາກໍເຮັດສອງອັນ ສອງຄົນເຂົາກໍເຮັດສະວິບນຳກັນ. ແລ້ວເພິ່ນຊິໄປຄວ່ຳບາດທະນາຄານນີ້ ທີ່ໄປຮ່ວມມືນຳກັນກັບຣັດເຊຍ. ຣັດເຊຍກັບຈີນກໍວ່າ ຂ້ອຍບໍ່ໄດ້ຮ່ວມມືດ້ານທະນາຄານ. ທະນາຄານບໍ່ໄດ້ມີ ໄປກວດໂລດ ບໍ່ມີເນາະ. ກໍມີແຕ່ຈີນກັບຈີນ ຈີນກັບປະເທດອື່ນ. ບັດນີ້ຣັດເຊຍຄ້າຂາຍກັບໃຜ? ຣັດເຊຍກໍບໍ່ໄດ້ຄ້າຂາຍກັບໃຜ ບໍ່ມີ ບໍ່ໃຫ້ຂ້ອຍຊຳລະເງິນຜ່ານລະບົບເຈົ້າ ຂ້ອຍກໍເຮັດລະບົບຂ້ອຍເອງ. ຜູ້ໃດຢາກໃຊ້ນຳກໍມາເຂົ້ານຳຂ້ອຍເນາະ ຊຶ່ງຂ້ອຍກໍມີລະບົບຂອງຂ້ອຍ ແລ້ວລະບົບຂ້ອຍນີ້ມັນກໍເຊື່ອມໂຍງຂອງເຈົ້າຢູ່ຄືເກົ່າຫັ້ນແຫຼະ. ເພາະວ່າຈີນກໍຊື້ຊັບພະຍາກອນທຳມະຊາດຈາກຣັດເຊຍ, ຣັດເຊຍກໍຊື້ບັນດາເຕັກໂນໂລຊີ ຫຼື ສິ່ງຂອງຕ່າງໆຈາກຈີນ ມັນກໍແລກປ່ຽນກັນແນວນັ້ນເນາະ. ຄັນໃນເມື່ອແລກປ່ຽນກັນ ມັນການພົວພັນເຂົາເດ້ ທຸກໆບໍລິສັດມີການພົວພັນໝົດ. ສະນັ້ນ ລະບົບການເງິນເຂົາ ເຂົາກໍເຮັດລະບົບເຂົາເອງເນາະ. ໃຜເຂົ້າລະບົບເຂົາໄດ້ກໍຖືວ່າສະບາຍ. ອາເມລິກາຢາກຄວ່ຳບາດຈີນກໍຄວ່ຳບໍ່ໄດ້ ຍ້ອນວ່າລະບົບຕົງກັບຣັດເຊຍກໍມີເນາະ. ໂອ້ ທະນາຄານນີ້ຫ້າມເຮັດຕົງກັບຣັດເຊຍ ເຂົາກໍບໍ່ເຮັດເນາະ. ມັນກໍມີປະເທດອື່ນອີກເຮັດ ສາຂາເຂົາເຕັມທົ່ວໂລກອັນນີ້. ແມ້ແຕ່ຢູ່ເຢຍລະມັນກໍຍັງຢາກໃຊ້ ກໍຍ້ອນຫຍັງ? ເຢຍລະມັນກໍຢາກໃຊ້ ຍ້ອນວ່າເອົາຊັບພະຍາກອນທຳມະຊາດຂອງຣັດເຊຍ ພາກັນໄປກິນໄປແດກ ບໍ່ໃຊ້ສັບມ່ວນແລ້ວນຳພວກນີ້ ເພາະມັນແມ່ນເປດ ບໍ່ຕ້ອງໃຊ້ເວົ້າມ່ວນນຳມັນເນາະ. ເປດເປັນແນວໃດກໍຊິເຫັນເນາະ ເຂົາແຕ້ມຮູບຢູ່ນຳອັນວັດນຳວາ ພວກເປດ ເອີ້ນວ່າຮ່າງກາຍອີ່ຫຍັງຕ່າງໆ ມັນບໍ່ສົມບູນດອກເນາະ ທ້ອງໃຫຍ່ ຂາລີບ ອີ່ຫຍັງຕ່າງໆ ເຂົາກໍເຮັດໄປແນວນັ້ນແຫຼະ. ພວກນັ້ນແຫຼະແມ່ນພວກຫົວໃຫຍ່ ຂາລີບ ໄປໃສກໍເຫັນແຕ່ຫົວເຂົານະ. ສະນັ້ນ ຫົວເຂົາຫັ້ນໃຫຍ່ ເຂົາເລີຍປະກາດຢາກເຮັດສົງຄາມກັບຣັດເຊຍ. ຊຶ່ງປະທານາທິບໍດີປູຕິນກໍອອກມາເວົ້າຄືຂ້າພະເຈົ້າເວົ້າເມື່ອກີ້ນີ້ແຫຼະ ອັງກິດແມ້ແຕ່ກອງທັບມັນຍັງບໍ່ມີ ແລ້ວມັນຊິເອົາຫຍັງມາສູ້? ຄັນຊິສູ້ຮົບມັນນະ ກອງທັບອັງກິດມັນຕ້ອງໄດ້ຂົນກັນໃສ່ເຮືອແລ່ນອອກມາ. ໃຫ້ມຶງຂົນຕິ ຂົນລ້ານຄົນ ເອົາທະຫານລ້ານຄົນຂົນມາ 2-3 ລ້ານກໍຂົນມາ ເພາະວ່າທະຫານທີ່ດິນຕິດກັນກັບຣັດເຊຍນີ້ເກືອບເບິດແລ້ວເນາະ ບໍ່ມີແລ້ວ. ສະນັ້ນ ນີ້ແຫຼະ ສິ່ງທີ່ເຂົາຢາກເຮັດ ແຕ່ບັນດາພວກແນວຄິດເປດທັງຫຼາຍຍັງເຊື່ອໝັ້ນເນາະ ພວກຫົວໃຫຍ່ທັງຫຼາຍຍັງເຊື່ອໝັ້ນພວກຫົວໃຫຍ່ນຳກັນຢູ່ ແຕ່ບໍ່ຮູ້ວ່າມື້ໃດຕົວເອງຊິຕາຍເນາະ. ມັນໄປໃສບໍ່ໄດ້ ມີແຕ່ຫົວ. ໝາກະລ່ອນດຽວນີ້ກໍເອົາແລ້ວ ວຸ່ນວາຍແລ້ວ ປະເທດຊາດຕົວເອງຫັ້ນນະ ວຸ່ນແລ້ວ. ຈັກໜ່ອຍບໍ່ແມ່ນຝຣັ່ງຊ້ຳຊິຍຶດປະເທດນັ້ນ ຊາວອົບພະຍົບຫັ້ນຊິຍຶດປະເທດຝຣັ່ງ ເປັນເຈົ້າຂອງປະເທດຝຣັ່ງ ເປັນເຈົ້າຂອງອັງກິດ ເປັນເຈົ້າຂອງເຢຍລະມັນ. ແມ່ນຊາວອາຣັບທັງໝົດຈະໄປຍຶດ ເພາະເຂົາຢູ່ຫັ້ນມີຫຼາຍລ້ານແລ້ວ ດຽວນີ້20 ປາຍລ້ານແລ້ວ ຮັບເອົາເລີຍ ອົບພະຍົບຫັ້ນນະ. ອັນນີ້ໃຫ້ເຂົ້າໃຈນຳກັນອັນນັ້ນເນາະ. ບາດນີ້ທາງອາເມລິກາ ໃນເມື່ອເຮັດແນວນັ້ນເນາະ ຮູ້ວ່າໄປຕ້ອງກັບປະເທດໃຫຍ່ບໍ່ໄດ້ແລ້ວ ໄປຫາປຸກເອົາປະເທດນ້ອຍເດ້ບາດນີ້ ຍອມເດ້ ຍອມໄປກາບຕີນເລຍຕີນປະເທດນ້ອຍໆເດ້ດຽວນີ້ ອາເມລິກາ. ໄປໃສ? ດຽວນີ້ມາເລຍຕີນຫວຽດນາມ ດຽວນີ້ ລົມກັບຫວຽດນາມ. ຫວຽດນາມວ່າ ຄັນຢາກມາພົບຂ້ອຍກໍລົດພາສີຂ້ອຍໃຫ້ເຫຼືອສູນ ບໍ່ແມ່ນຊິມາຍົກພາສີຢູ່ນີ້ ເຫັນບໍ່? ສະນັ້ນ ດຽວນີ້ເຫັນແລ້ວ ອາເມລິກາມັນບໍ່ມີຫຍັງແລ້ວ ບໍ່ມີຫຍັງແລ້ວ ດຽວນີ້ມັນບໍ່ຮູ້ຊິເຮັດແລ້ວ. ບຣາຊິນປະກາດແລ້ວ ຖ້າອາເມລິກາຂຶ້ນພາສີຂຶ້ນ1% ເຮົາຂຶ້ນ10 ຄັນມັນຂຶ້ນ10 ເຮົາຂຶ້ນ100 ມັນຂຶ້ນ20 ເຮົາຂຶ້ນ200. ໝາຍວ່າ ໃນເມື່ອເຈົ້າຂຶ້ນຂ້ອຍ20% ຂ້ອຍຈະຂຶ້ນສິນຄ້າເຈົ້າມາຂ້ອຍ200% ແລ້ວມຶງຊິໄດ້ຂາຍບໍ່ບາດນີ້? ເອົ້າ ຄັນແຕ່ລະປະເທດເຮັດນັ້ນ ບໍ່ໄດ້ຂາຍແລ້ວໃຜຊິຊື້ບາດນີ້? ຄົນອາເມລິກາເອງມັນບໍ່ຊື້ແລ້ວ ມັນເຫຼືອເຟືອແລ້ວ ມັນຊື້ໄວ້ຂອງອາເມລິກາຫັ້ນນະ ມັນຊື້ອີ່ມໂຕແລ້ວ. ຄັນຊັ້ນມັນອີ່ມໂຕແລ້ວມັນເປັນແນວໃດ? ມັນກໍຕ້ອງໄດ້ຂາຍອອກ. ຄັນຂາຍອອກ ຂາຍອອກບໍ່ໄດ້ ບັງຄັບເຂົາ. ຜ່ານມາຫັ້ນບັງຄັບໄດ້ຍ້ອນຫຍັງ? ຍ້ອນມີລະບົບທະນາຄານ. ມຶງບໍ່ຊື້ບໍ່ໄດ້ ກູຄວ່ຳບາດມຶງ. ມຶງບໍ່ຊື້ບໍ່ໄດ້ ກູຍຶດຊັບມຶງ. ນີ້ ແຕ່ກີ້ມັນບັງຄັບກັນແນວນັ້ນ. ມາມື້ນີ້ມັນເຮັດບໍ່ໄດ້ແລ້ວ. ຍຶດຊັບໃຜ? ບໍ່ມີໃຜອັນຊິເອົາຊັບໃຫ້ຍຶດແລ້ວເນາະ ບໍ່ມີແລ້ວ. ຄວ່ຳບາດໃຜ? ໝົດແລ້ວມາດຕະການຄວ່ຳບາດ. ສະນັ້ນກໍມີແຕ່ລູກປະລະມະນູລູກດຽວທີ່ວ່າຈະຄວ່ຳບາດບາດນີ້ ຄືດັບສູນໝົດມວນມະນຸດນີ້. ແຕ່ຄາສິ່ງດຽວ ອາເມລິກາບໍ່ມີລູກສອນໄຟທີ່ຈະຍິງຫົວນິວເຄລຍຫັ້ນໄປ ຕ້ອງໄດ້ໃຊ້ຍົນ B-52 ຫຼື ເບຫຍັງກໍຢ່າແມ່ມັນເນາະ ຕ້ອງໄດ້ຂົນໄປ. ນີ້ເດ້ ມັນບໍ່ຢາກໃຊ້ສັບມ່ວນແລ້ວເດ້ ອັນກັບພວກເປດ ມັນຕ້ອງໄດ້ຂົນໄປ. ຄັນຂົນໄປແລ້ວເປັນແນວໃດ? ເຂົາກໍຍິງຍົນຫັ້ນເນາະ ຄັນຊິມຸ່ງໜ້າໄປຫາເຂົາ. B-52 ມັນຊິບິນຜີບ້າຫຍັງ ໄປຜ່ານປະເທດນັ້ນປະເທດນີ້ໄດ້ ນອກຈາກຍົນໂດຍສານ. ຄັນບໍ່ໄດ້ຮັບອະນຸຍາດກໍຖືວ່າບິນຜ່ານ ເຂົາບໍ່ໃຫ້ຜ່ານ ເຂົ້າມາໃນຊາຍແດນເຂົາກໍບາຍໂລດແຫຼະ. ເປັນແນວນັ້ນ ແຕ່ວ່າຂອງຣັດເຊຍນີ້ພັດຕ່າງ, ທຸກຫົວນິວເຄລຍສາມາດຍິງອອກຈາກຫຼຸມໄດ້, ຍິງອອກຈາກຍົນໄດ້, ຍິງອອກຈາກເຮືອໄດ້. ເອົາ ສະນັ້ນ ອັນນີ້ແຫຼະຄວາມແຕກຕ່າງກັນ. ຣັດເຊຍຈຶ່ງປະກາດເລີຍບາດນີ້ ຖ້າແນວຄິດເປດຍັງມີຢູ່ ກໍຖືວ່າຮອດຍຸກນິວເຄລຍກໍແມ່ນລ້າງເປດໃຫ້ມັນອອກຈາກໂລກນີ້ ບໍ່ໃຫ້ມີ. ພວກເປດໃຫ້ມັນຕາຍເບິດ. ແຕ່ມັນຊິໄປຖືກໃຜຖືກໃຜ ສະທ້ອນເຖິງໃຜກໍຢ່າ ອັນນັ້ນມັນຈຳເປັນແລ້ວເດ້ເນາະ. ໃນເມື່ອມັນຈຳເປັນແລ້ວເດ້ ເພາະໃນປະເທດເຂົາມັນບໍ່ມີຫຍັງແລ້ວ. ຂະໜາດລັດຖະບານເຮັດໃຫ້ທຸກຍາກປາກໝອງຫຍັງ ມັນກໍຍັງບໍ່ມີການຕໍ່ຕ້ານ ພາກັນອອກເດີນຂະບວນແບບຂີ້ຢ້ານເນາະ ເວົ້າແນວໜຶ່ງຊະ ຢ້ານເປດຄູ່ມື້ນີ້ນະ. ເອົາຕົວລອດເປັນຍອດດີ ນີ້ແຫຼະ ພວກນີ້ນີ້ແຫຼະ. ຄັນເອົາຕົວລອດເປັນຍອດດີແລ້ວ ປະເທດຊາດເປັນແນວໃດ? ວຸ່ນວາຍບໍ່? ສັບສົນບໍ່? ເຄີຍເປັນປະເທດຈະເລີນຮຸ່ງເຮືອງ ເຄີຍເປັນປະເທດທີ່ລ່ຳລວຍ ດຽວນີ້ກາຍເປັນປະເທດທີ່ມີແຕ່ຄວາມວຸ່ນວາຍ ມີແຕ່ຄວາມສົກກະປົກໂສໂຄກ. ເອົ້າ ມັນຢູ່ບໍ່ໄດ້ເນາະ. ເປດຍິ່ງຫຼາຍ ຄວາມສົກກະປົກຍິ່ງຫຼາຍເທົ່ານັ້ນ. ແລ້ວຄວາມເວົ້າເດີມໆ ອັນເກົ່າຫັ້ນ ຍັງມາເວົ້າກັນຢູ່ ແລ້ວໃຜຊິເຊື່ອຄູ່ມື້ນີ້? ຍາມໃດກໍໂຄສະນາ ຣັດເຊຍບໍ່ດີ ຣັດເຊຍຄືຜູ້ຮຸກຮານ ຣັດເຊຍຄືຜູ້ອັນໄພຂົ່ມຂູ່ຂອງຊາດຕາເວັນຕົກ. ແລ້ວຣັດເຊຍໄປຕັ້ງຖານທັບຢູ່ບ້ານໃດ ເມືອງໃດ? ເຂົາກໍຕັ້ງຢູ່ບ້ານເຂົາພີ້ ມັນໄພຂົ່ມຂູ່ໃຜ? ບັດອາເມລິກາກັບນາໂຕ ດຶງເອົາປະເທດນັ້ນ ດຶງເອົາປະເທດນີ້ເຂົ້າມາ ຍ້າຍຖານທັບຕົວເອງຫັ້ນເຂົ້າມາ ເຂົ້າມາ ເຂົ້າມາຈົນຈຳດິນຣັດເຊຍແລ້ວ. ເພິ່ນວ່າຣັດເຊຍເປັນໄພຂົ່ມຂູ່ນີ້ ແລ້ວຢູ່ໃສຄວາມຍຸຕິທຳຄັນເປັນແນວນີ້? ເອົ້າ ສະຫະປະຊາຊາດຕັ້ງໄວ້ ກໍຕັ້ງໄວ້ຊື່ໆ ເປັນອົງກອນຂອງເປດ. ອັນໃດກໍສະໜັບສະໜູນເປດໄປເບິດເລີຍບາດນີ້ເນາະ. ຄວາມເວົ້າເປດອອກມາປັບເຫັນດີ ຄວາມເວົ້າຂອງຄົນນີ້ເຂົ້າໄປປຶບ ບໍ່ເຫັນດີ. ສະນັ້ນກໍຍຸກນີ້ກໍແມ່ນຍຸກຄົນກັບເປດສູ້ກັນບາດນີ້. ຄົນແມ່ນໃຜ? ກໍຜູ້ທີ່ຮັກຫອມສັນຕິພາບ. ເປດແມ່ນໃຜ? ກໍຜູ້ທີ່ບໍ່ມັກຄວາມສັນຕິພາບ ມັກສົງຄາມ. ສະນັ້ນອາເມລິກາແມ່ນໃຜ? ຫົວໜ້າເປດ. ລູກນ້ອງມັນເດກໍເປດ ບັນດາສະໝຸນເປດທັງຫຼາຍຫັ້ນແຫຼະເນາະ. ອັນນີ້ ສະນັ້ນແລ້ວ ການປະຕິບັດການນີ້ ຣັດເຊຍຄ່ອຍເຮັດໄປໂລດ ເພາະຣັດເຊຍຮູ້ແລ້ວວ່າ ເຂົາບໍ່ມີຫຍັງແລ້ວ. ຝຣັ່ງກໍໄດ້ແຕ່ເອົາຄວາມເວົ້າໄປໂຄສະນາ ບັນດາພວກເຫັບໝາທັງຫຼາຍກໍຍັງເຊື່ອກັນຢູ່ເນາະ. ບໍ່ເຊື່ອຈັ່ງໃດ? ກໍຂອງເຂົາສອນກັນມາແນວນັ້ນ. ຄືຂ້າພະເຈົ້າເວົ້າຫັ້ນແຫຼະ ອຸກຣາຍນານີ້ບໍ່ຮູ້ປະຫວັດຕົວເອງເລີຍ. ເດັກນ້ອຍເກີດໃໝ່ມານີ້ 30 ກວ່າປີມານີ້ນະ ຮູ້ແຕ່ປະຫວັດອຸກຣາຍນາ 30 ກວ່າປີນີ້ແຫຼະ. ເໝືອນກັບບາງປະເທດຄືກັນ ຮູ້ແຕ່ຕົວເອງແຕ່ສະໄໝໃດ ໄລ່ອາຍຸມາບໍ່ທັນຮອດ 700 ປີຊ້ຳ. ເຊື່ອກັນວ່າຕົນເອງເປັນເຜົ່າໃຫຍ່ເຜົ່າຫຍັງ ທີ່ຈິງມັນບໍ່ໄດ້ແມ່ນຫຍັງ ແຍກອອກຈາກໝູ່ໄປຊື່ໆ. ເອົ້າ ຫຼາຍຄຳສັບເນາະ ຫຼາຍຄຳສັບ ໂຈນທາງບົກ ໂຈນທາງນ້ຳ ໃນທີ່ສຸດຕົວເອງກາຍເປັນໂຈນທາງບົກ. ຄັນໂຈນທາງບົກກໍຕ້ອງໄດ້ປ່ຽນຊື່ບາດນີ້ ເພາະວ່າຄຳເວົ້າຕົວນັ້ນມັນຄືໂຈນທາງບົກ. ແລ້ວຊິເອົາປະເທດຕົວເອງວ່າ ມີກົກເຂົ້າໂຈນທາງບົກ ເພາະວ່າເປັນຫຍັງ? ປຸ້ນ ປຸ້ນຜູ້ນັ້ນ ປຸ້ນຜູ້ນີ້ ຜູ້ໃດກາຍໜ້າບໍ່ໄດ້ ປຸ້ນ. ເຂົາຈົນເອີ້ນຊື່ວ່າໂຈນທາງບົກ ສຸດທ້າຍຄິດວ່າໂຈນທາງບົກນີ້ ກໍເລີຍເອົາຕັ້ງເປັນຊື່ຕົວເອງ. ແຕ່ມາໃນຍຸກໜຶ່ງ ຄົນທີ່ຄິດພໍ້ຄຳສັບນີ້ວ່າໂຈນທາງບົກ ປ່ຽນ ປ່ຽນເປັນແນວໃດບາດນີ້? ກໍຄິດວ່າຕົວເອງເປັນຊາດທີ່ຍິ່ງໃຫຍ່ແລ້ວບາດນີ້ ແຕ່ບໍ່ຮູ້ກົກເຂົ້າ ໄລ່ໄປໄລ່ມາໄດ້ແຕ່ 400-500 ປີ ແລ້ວກໍບໍ່ມີບ່ອນໄປ. ມັນໄປຕໍ່ບໍ່ໄດ້ ຄັນໄປຕໍ່ມັນເປັນລາວ ເວົ້າຊັ້ນຊະ. ເພາະວ່າຄຳເວົ້າຄຳວ່າຫຍັງຕ່າງໆ ອັນເວົ້າມາຫັ້ນນະ ຄົນລາວຮູ້ເບິດ ບໍ່ໄດ້ເວົ້າເລື່ອງອື່ນດອກ ເຂົາເຂົ້າໃຈເບິດຄຳເວົ້າຫັ້ນ. ອັນນີ້ ສະນັ້ນເຈົ້າຊິໄປປ່ຽນເປັນເຜົ່າໃດຊາດໃດຊາດຫຍັງກໍຢ່າ ກໍຍັງຄືເກົ່າເນາະ. ກໍຄືອຸກຣາຍນາແຫຼະ ທີ່ເວົ້າໄປຊາດອຸກຣາຍນາມັນບໍ່ມີ ຄືເວົ້າແຕ່ຕົ້ນ ແມ້ແຕ່ພາສາເວົ້າຫັ້ນນະ 70-80% ຄົນຣັດເຊຍໄປຟັງ ມັນເຂົ້າໃຈເບິດ. ບໍ່ເຂົ້າໃຈບາງຄຳສັບທີ່ມັນໄປປົນເຢຍລະມັນບໍ ປົນຮົງກາຣີບໍ ປົນບຸນກາຣີບໍ ປົນໂຣມານີໄປຊັ້ນແຫຼະ ເພາະມັນຊາຍແດນຕິດຈອດກັນຢູ່ ມັນເປັນແນວນັ້ນ. ສະນັ້ນແຫຼະ ນີ້ແຫຼະ ພວກເປດທັງຫຼາຍມັນເອົາສະໝອງມັນເຂົ້າໄປໃຫ້ພວກອັນສະໝຸນເປດ ກໍເລີຍພາກັນເປັນແນວຄິດເປດເນາະ. ແນວຄິດເປດຄືຫຍັງ? ເປດກໍຄືພວກທີ່ມັກໄດ້ ພວກທີ່ຢາກໄດ້ຂອງຄົນອື່ນເປັນຂອງໂຕຫັ້ນແຫຼະ ເປດເຂົາເອີ້ນພວກນີ້ ເປັນແນວນັ້ນເດ້. ສະນັ້ນເຮົາມາເບິ່ງຄວາມວຸ່ນວາຍດຽວນີ້ນີ້ນະ ມັນມີຢູ່ໃສ? ຢູ່ເອີຣົບ. ມັນບໍ່ໄດ້ມີຢູ່ໃສ ກໍໂຕເອີຣົບຫັ້ນແຫຼະມັນວຸ່ນວາຍດຽວນີ້. ຍ້ອນຫຍັງ? ກໍຍ້ອນມັນບໍ່ຮູ້ຈັກຊິເຮັດ. ເປດຄອງເມືອງດຽວນີ້ມັນບໍ່ຮູ້ຊິເຮັດ. ຄັນມັນເສຍອຳນາດໄປ ມັນກໍເສຍທຸກຢ່າງ. ແຕ່ພວກທີ່ເອີ້ນວ່າຝ່າຍຄ້ານ ກໍຍັງບໍ່ມີຄວາມຄິດທີ່ຈະນຳພາປະຊາຊົນນັ້ນຫຼຸດອອກຈາກການຄວບຄຸມຂອງເປລດ ເວົ້າຊັ້ນຊະ ຍັງບໍ່ມີ ແລ້ວກໍບໍ່ຮູ້ຈັກຊິເຮັດ. ເພາະວ່າຫຍັງ? ເພາະເຂົາບໍ່ໄດ້ສອນໃຫ້ວິທີ ໃຫ້ຮູ້ຈັກສັງຄົມ, ບໍ່ໃຫ້ຮູ້ຈັກວິທີແກ້ໄຂ, ບໍ່ໃຫ້ຮູ້ຈັກວິທີຫຍັງກະຢ່າ, ເຫຼົ້າ ຢາ ປາ ແປ້ງ ການມ່ວນຊື່ນລື່ນເລີງ ເຂົາໃຫ້ແຕ່ເທົ່ານັ້ນ. ເຂົາບໍ່ໄດ້ສຶກສາຄົນວ່າ ໂອ້ ຕ້ອງສຶກສາສັງຄົມນີ້ເປັນແນວໃດ, ສຶກສາສັງຄົມນີ້ເປັນແນວໃດ, ບໍ່. ສັງຄົມນີ້ຕ້ອງມີປະຊາທິປະໄຕ, ສັງຄົມນີ້ຕ້ອງມີສິດທິມະນຸດ ເທົ່ານັ້ນ. ປະຊາທິປະໄຕຄືຫຍັງ? ຢາກເວົ້າຫຍັງລະເວົ້າ. ແລ້ວເຂົາເວົ້າໄດ້ບໍ່? ຢາກເວົ້າຫຍັງລະເວົ້າ, ເວົ້າບໍ່ໄດ້ ເຫັນບໍ່? ນີ້ ເຂົາເວົ້າໄດ້ບໍ່? ເວົ້າບໍ່ໄດ້. ຫຼາຍຄົນໂຕນໜີຍ້ອນເວົ້າບໍ່ໄດ້. ເອົ້າ ທັກເກີ ຄາສັນ ກໍຜູ້ໜຶ່ງແຫຼະ ທີ່ເວົ້າຄວາມຈິງ. ສຸດທ້າຍແນວໃດ? ບໍ່ໄດ້ຢູ່ປະເທດ ເພາະເຂົາຊິຂ້າຖິ້ມ ທັງໆທີ່ຄົນເບິ່ງຄົນຊົມມັນເກືອບ 100 ລ້ານ ເຫັນບໍ່? ກໍເລີຍອອກມາເວົ້າຕ່າງຫາກ ໄປຢູ່ປະເທດອື່ນ ຢູ່ບໍ່ໄດ້ປະເທດນັ້ນນະ ເພາະວ່າຄຳວ່າປະຊາທິປະໄຕມັນບໍ່ມີ. ມັນຄືຜະເດັດການ, ຜະເດັດການຂອງເປລດ, ມັນບໍ່ແມ່ນຜະເດັດການຂອງໃຜບັດນີ້ເນາະ. ຄັນເປລດຄອງເມືອງລະເປັນແນວນັ້ນແຫຼະ. ເຂົາພາກັນກິນ, ເຂົາພາກັນຫຼິ້ນ, ເຂົາພາກັນບໍ່ໄດ້ສົນໃຈປະຊາຊົນ. ມີເຮືອນຫຼັງໃຫຍ່ມັນກໍມີ. ຄືທຣຳເວົ້າຫັ້ນແຫຼະ, ເງິນເດືອນສີ່ຫ້າໝື່ນ, ຫ່າເອີຍ, ມັນໄປຂີ່ລົດຄັນ 10 ລ້ານພຸ້ນ, ປຸກເຮືອນຫຼັງ 10 ລ້ານພຸ້ນ, ມັນເອົາມາແຕ່ໃສ? ກໍມັນໂກງ, ໃຜຊິບໍ່ຮູ້? ນີ້ແຫຼະ ປະທານາທິບໍດີລູກາເຊັນໂກຂອງເບລາຣຸສຈຶ່ງເວົ້າ, ເງິນເດືອນເຈົ້າມັນບໍ່ເກີນເທົ່ານີ້, ແລ້ວເຈົ້າພັດໄປມີເຮືອນຫັ້ນ ລື່ນເງິນເດືອນຫັ້ນເປັນພັນເທົ່າພຸ້ນ, ກໍສະແດງວ່າເຈົ້າຕ້ອງໄດ້ເຮັດວຽກ 1000 ເດືອນ. ຄັນ 1000 ເດືອນມັນຖືກຈັກປີ? ເອົ້າ ເດືອນລະໄລ່ເອົາ 12 ມັນເກືອບ 100 ປີ. ແຕ່ວ່າເຈົ້າເຮັດວຽກມານີ້ມັນບໍ່ຮອດ 100 ປີດຽວນີ້. ແລ້ວເຮັດໃດວ່າມີເງິນໄປຊື້ເຮືອນລະດັບນັ້ນ, ໄປຊື້ລົດພັດແພງກວ່າອີກ, ລົດກໍສ່ຳກັບເຮືອນ ສົມມຸດວ່າ ມີເງິນຝາກອີກ. ນີ້ ໂກງລ້ານເປີເຊັນໂລດ, ໄປສາບານຂັນຫ້າ ຕາຍເບິດ. ເປລດ ອັນນັ້ນເຂົາເອີ້ນ. ແລ້ວພວກນີ້ກໍບໍ່ກ້າດອກສາບານນະ, ມັນກໍປີ້ນຫັ້ນປີ້ນນີ້ເນາະ, ຄືທຳເຮັດຫັ້ນແຫຼະ. ສຸດທ້າຍມາເຮັດໃດ? ຈັບໄປສືບສວນສອບສວນ, ບໍ່ມີບ່ອນ ອັນນັ້ນກໍແມ່ນເງິນງົບປະມານ ໂກງ, ໃຫ້ລູກຫຼານຕັ້ງບໍລິສັດ ໂກງ, ວຽກອັນໃດກໍຢ່າ, ເຄື່ອງອັນໃດກໍຢ່າຂອງລັດຖະບານ ພະຍາຍາມຍຶດເອົາເປັນຂອງຕົນເອງ ແລ້ວກໍໄປບໍລິຫານຕໍ່. ເຫັນບໍ່? ເຂົາບໍ່ໄດ້ໃຫ້ມີຂອງປະຊາຊົນ, ບໍ່ໃຫ້ມີຂອງສ່ວນລວມ. ຖືວ່າທຸກຢ່າງທີ່ເປັນຂອງລັດຖະບານຂາຍອອກໃຫ້ມັນເບິດ, ເອົາໄປເປັນຂອງສ່ວນຕົວໃນເວລາມີອຳນາດ. ສະນັ້ນ ປະທານາທິບໍດີລູກາເຊັນໂກຈຶ່ງບອກເລີຍວ່າ ຄັນເອົາລະບົບນັ້ນເຂົ້າມາໃຊ້ ເບລາຣຸຊີນີ້ມຸ່ນກວ່າອຸກຣາຍນາອີກ. ແຕ່ດຽວນີ້ເບລາຣຸຊີກາຍເປັນປະເທດທີ່ເຂັ້ມແຂງ, ປະຊາຊົນຢູ່ເຢັນເປັນສຸກເໜືອເອີຣົບທັງປວງ, ເຫັນບໍ່? ເຖິງວ່າເງິນເດືອນຊິ 200-300 ໂດລາກໍຢ່າມັນ, ແຕ່ວ່າເຂົາມີຄວາມສຸກ ເພາະສິນຄ້າເຂົາມັນບໍ່ມີອັນຂຶ້ນເນາະ. ຂະໜາດອັນນັ້ນ ມັນຝຣັ່ງຂຶ້ນ 10 ເປີເຊັນ, ເພິ່ນເອີ້ນຄະນະລັດຖະບານມາເລີຍ ປະຊຸມ. ຄັນຮັກສາລາຄາຂອງອັນມັນຝຣັ່ງນີ້ບໍ່ໄດ້ຫັ້ນນະ, ເປັນນາຍບໍລິຫານບ້ານເມືອງຫາສະແຕັກຫຍັງ, ລາວເວົ້າປານນີ້ຜູ້ໃດ? ເຮັດບໍ່ໄດ້ຫວາ? ໃນເມື່ອປະຊາຊົນຫິວຢູ່ນະ, ສົ່ງອອກບໍ່ຕ້ອງສົ່ງລາວວ່າ, ຕ້ອງເອົາມາຂາຍໃຫ້ປະຊາຊົນນີ້ກິນ. ເຮົາເຮັດເພື່ອປະຊາຊົນ, ບໍ່ແມ່ນເຮັດເພື່ອກຳໄລ. ອັນນີ້ພວກເຈົ້າລະຄິດວ່າການສົ່ງອອກມີກຳໄລດີ, ແຕ່ວ່າປະຊາຊົນນີ້ຊິຕາຍ. ບັດປະຊາຊົນຊິຕາຍມາວ່າ ໂອ້ ເຮົາສົ່ງອອກລາຄາເທົ່ານີ້, ຕ້ອງຂຶ້ນລາຄາມາສ່ຳນີ້. ລາວບອກວ່າພາຍໃນເດືອນໜຶ່ງ ຄັນເຮັດບໍ່ໄດ້ ຕັດຄໍຖິ້ມພວກນີ້, ບໍລິຫານບໍ່ເປັນ, ລາວສອນບໍ່ໄດ້, ມີແນວຄິດເປລດຢູ່ໃນຫົວຫັ້ນ, ຂາດແຄນສະໝອງ. ຄັນປະທານາທິບໍດີປູຕິນເວົ້າກໍໄດ້, ສ່ຳນີ້ຍັງມັນແກ້ບໍ່ໄດ້. ທັງໆທີ່ປະເທດເບລາຣຸຊີຫັ້ນນະ ຜະລິດມັນຝຣັ່ງຫັ້ນນະ ຫຼາຍກວ່າໝູ່ທີ່ສຸດ, ຈົນໄດ້ສົ່ງອອກຫັ້ນແຫຼະໄປ. ແລ້ວປະຊາຊົນຕົວເອງຊິຊື້ກິນ ເພາະວ່າມາຂຶ້ນ 10 ເປີເຊັນ, ບໍ່ໃຫ້ລາວຮ້າຍເຮັດແນວໃດ? ລາວກໍເອີ້ນຄະນະລັດຖະບານມາດ່າແມ່ໝົດແມ່ນບໍ່ເນາະ? ເຂົາເວົ້າດ່າແມ່ Чёрт твоей матери. ອັນນີ້ເຂົາເວົ້າ ເພິ່ນເວົ້າຄັກແນ່ເລີຍ ຕໍ່ໜ້ານັກຂ່າວ ຕໍ່ໜ້າອັນນັ້ນ ເອີ້ນມາເວົ້າເລີຍ. ລັດຖະມົນຕີຢືນຂຶ້ນປັບ ໂຕນີ້ເຈົ້າໄປໃຫ້ບໍລິສັດລູກເຈົ້າເຮັດນີ້ແມ່ນບໍ່? ເປັນຫຍັງຈຶ່ງບໍ່ໃຫ້ຜູ້ນັ້ນຜູ້ນີ້ເຮັດ? ເປັນຫຍັງໄປໃຫ້ບໍລິສັດລູກເຈົ້າເຮັດ? ປ່ຽນໄດ້ບໍ່? ຄັນຄິດວ່າສົ່ງອອກໂຕນີ້ຍັງດີຢູ່ຫັ້ນນະ ຕ້ອງຂາຍໃຫ້ປະຊາຊົນລາຄາເດີມ. ນີ້ ບໍ່ແມ່ນຊິໄປແລ່ນຂຶ້ນ ປັ່ນລາຄາຂຶ້ນເອງ. ຄັນເຮັດບໍ່ໄດ້ ຈັບເຂົ້າຄຸກເບິດ. ບໍ່ຕ້ອງຢູ່ອີກ ບໍ່ຕ້ອງເປັນອີກ ອັນ ຜູ້ບັນຊາ ຜູ້ການນຳຫຍັງຕ່າງໆ. ຢູ່ນີ້ບໍ່ແມ່ນວ່າຊິເຮັດເພື່ອການຄ້າ ເພື່ອເອົາກຳໄລ ເຮັດໃຫ້ປະຊາຊົນນີ້ມີຄວາມສຸກ ເຮັດໃຫ້ປະຊາຊົນນີ້ພໍໃຈ. ແມ່ນບໍ່? ຂະໜາດຂຶ້ນ10%ເດ້ຫັ້ນ ຄັນຂຶ້ນຫຼາຍກວ່ານັ້ນເດ້ ຢ້ານຖືກປະຫານໝົດແຫຼະ. ນີ້ແຫຼະເພິ່ນຈຶ່ງວ່າ ການສົ່ງເສີມການຜະລິດພາຍໃນ ເພື່ອຫຍັງ? ເພື່ອໃຫ້ກຸ້ມຕົນເອງ ເຫຼືອຈຶ່ງຂາຍອອກ. ແລ້ວກໍບໍ່ໃຫ້ເວົ້າອີກວ່າ ໂອ້ ຂາຍອອກນີ້ ດຽວນີ້ເງິນຂຶ້ນເງິນລົງ ມັນບໍ່ກ່ຽວລາວວ່າ. ເງິນຂຶ້ນເງິນລົງຫັ້ນແມ່ນພວກເປດນີ້ມັນພາກັນປັ່ນ ມັນປັ່ນ. ຍ້ອນຫຍັງມັນປັ່ນ? ມັນກໍຢາກໃຫ້ບໍ່ມີຄວາມສະຫງົບຫັ້ນແຫຼະ ມັນຢາກໄດ້ອຳນາດຫັ້ນແຫຼະ ມັນຢາກຍຶດອຳນາດຫັ້ນແຫຼະ ມັນຈຶ່ງເຮັດແນວນັ້ນ. ປັ່ນແລ້ວມັນກໍວ່າ ໂອ້ ບັນຊາບໍ່ເກັ່ງ ເຮັດຫຍັງບໍ່ເກັ່ງ. ສະນັ້ນ ປະທານາທິບໍດີລູກາເຊັນໂກຈຶ່ງບອກ ຄັນມີອີກແນວນີ້ ຖືວ່າເຈົ້າຕ້ອງຮັບຜິດຊອບດ້ວຍຫົວ ເອົາຄໍຄ້ຳປະກັນໂລດ. ບັນດາລັດຖະມົນຕີກໍກົ້ມໜ້າງ່ອຍໆຢູ່ແໜ ສັ່ງນາຍົກອີກ ບໍ່ຕ້ອງຈົ່ງໄວ້ ພວກເປດແນວນີ້ ເອົາອອກໃຫ້ເບິດ ເອົາເຂົ້າຄະດີໃຫ້ເບິດ ເອົາຂຶ້ນສານໃຫ້ເບິດ. ນີ້ ສະນັ້ນ ນີ້ແຫຼະຄວາມເຂັ້ມແຂງຂອງຜູ້ນຳ. ທັງໆທີ່ເອີຣົບພະຍາຍາມບີບເບລາຣຸດຊີນີ້ບໍ່ແມ່ນໜ້ອຍ, ຕັ້ງຄະນະກຳມະການ ຕັ້ງອີ່ຫຍັງຂຶ້ນມາເພື່ອໂຄ່ນລົ້ມອຳນາດການປົກຄອງຂອງປະຊາຊົນເດ້. ແຕ່ເຂົາບໍ່ເວົ້ານັ້ນ ເຂົາວ່າຜະເດັດການ. ເພາະວ່າເລືອກມາບາດໃດກໍໄດ້ບາດນັ້ນ, ເລືອກມາບາດໃດກໍໄດ້ບາດນັ້ນ, ເຂົາວ່າຜະເດັດການ. ແລ້ວບັນດາພວກ ບັນດາການນຳເປດທັງຫຼາຍຂອງຕາເວັນຕົກ ມັນກໍເວົ້າວ່າຜະເດັດການ. ສະນັ້ນຄວນເອົາອອກ ຄວນອັນນັ້ນ ກໍຈ້າງເງິນເດີນຂະບວນ. ສຸດທ້າຍດຽວນີ້ມີໃຜຢູ່ປະເທດໃດ? ບໍ່ມີຈັກໂຕເລີຍ. ພາກັນໜີເບິດ. ກິນເງິນຂອງອາເມລິກາເດ້, ກິນເງິນອັງກິດເດ້, ກິນເງິນເຢຍລະມັນເດ້. ດຽວນີ້ພາກັນໜີໄປຢູ່ຕ່າງປະເທດໝົດ. ແຕ່ປະຊາຊົນທີ່ຊິຕາຍ ໄປເຊື່ອ ເຊື່ອທິດສະດີຂອງພວກເປດ. ສຸດທ້າຍມາປະຊາຊົນຮັບເຄາະເນາະ ເພາະເຂົາຄິດວ່າໂລກຕາເວັນຕົກມັນສ້າງຄວາມຈະເລີນຮຸ່ງເຮືອງ ມັນພຽງແຕ່ພາຍນອກ. ໃນຄວາມເປັນຈິງແລ້ວ ມາມື້ນີ້ມັນເຫັນແລ້ວ ການາດານີ້ບໍ່ເຄີຍມີຄົນນອນຫົນທາງ ດຽວນີ້ອອກເຕັມຫົນທາງແລ້ວ. ເປັນແນວໃດແຫຼະ? ອັນນັ້ນຄືຄວາມສຸກ ເຫັນບໍ່? ຍ້ອນຫຍັງຈຶ່ງເກີດເລື່ອງນີ້ຂຶ້ນມາ? ກໍຍ້ອນວ່າເປັນປະຕິປັກກັບຣັດເຊຍ ແລ້ວຣັດເຊຍຕັດ ເພາະວ່າຣັດເຊຍຮູ້ວ່າບໍ່ຄວນສົ່ງຊັບພະຍາກອນທຳມະຊາດໄປລ້ຽງພວກເປດ. ຄັນລ້ຽງມັນເທົ່າໃດ ມັນກະເປັນເປດຢູ່ວັນຍັງຄ່ຳ ມັນບໍ່ເປັນມະນຸດ. ຕັດ ເປດກັບເປດມັນຕ້ອງຕີກັນເອງບາດນີ້ ມັນຕ້ອງຮຳກັນເອງ ເຮັດກັນເອງ. ຄັນມັນບໍ່ມີປັນຍາທີ່ເຮັດກັນເອງ ແລ້ວກໍຖືວ່າເອົາສ່ຳນັ້ນ. ຖ້າມັນແຮງຂຶ້ນ ແຮງຂຶ້ນ ແຮງຂຶ້ນ ມັນບໍ່ໄຫວແລ້ວ ເອົາປະລະມະນູລ້າງຄໍມັນຖິ້ມເບິດພວກເປດເນາະ ບໍ່ໃຫ້ມັນເຫຼືອ ສ້າງໂລກມະນຸດໃໝ່. ເພາະວ່າຣັດເຊຍບອກວ່າ ລ້າງເບິດນະພວກເປດນະ ຣັດເຊຍນີ້ຍັງເຫຼືອຢູ່ ແນວໃດກໍຍັງເຫຼືອຢູ່ ບໍ່ຕາຍເບິດດອກ. ສະນັ້ນຈື່ເອົາໄວ້ເນາະ ຈື່ເອົາໄວ້. ຄັນມີແນວຄິດເປດຢູ່ຫັ້ນນະ ໃນຫົວນະ ພາກັນປ່ຽນຊະ ຫັນເປັນມະນຸດຊະ ຫັນເປັນມະນຸດຊະ ຊ່ວຍເຫຼືອຊຶ່ງກັນແລະກັນ ຊ່ວຍເຫຼືອຊຶ່ງກັນແລະກັນ ສາມັກຄີກັນ ສ້າງອັນນີ້. ສະນັ້ນສິ່ງທີ່ໂລກເປັນມາຄູ່ມື້ນີ້ນະ ທຳມະຊາດມັນກໍເອົານຳ. ດຽວນີ້ນີ້ທຳມະຊາດເຮັດແນວໃດ? ຮູ້ບໍ່ວ່າເປັນຫຍັງນ້ຳໂປ່ຂຶ້ນແຕ່ລະບ່ອນ ແຕ່ລະບ່ອນຫັ້ນນະ? ຖືວ່າດຽວນີ້ທຳມະຊາດນີ້ຍຸບຂີ້ດິນນີ້ລົງ ບີບຂີ້ດິນນີ້ລົງ ເຮັດໃຫ້ນ້ຳຢູ່ພື້ນນີ້ປາກົດຂຶ້ນມາ. ອັນນີ້ມັນການເຊື່ອມຕົວຂອງດິນລົງໜີບນ້ຳແລ້ວນີ້ ໜີບ ເມື່ອນ້ຳມັນບໍ່ມີບ່ອນໄປ ມັນກໍພົ່ນສະພົ່ນຊາຍຂຶ້ນນຳໜ້າດິນນີ້ແຫຼະ. ຄັນເມື່ອບີບລົງເປັນແນວໃດ? ທະເລລາງເທື່ອໄປຖືກຮູມັນແຕກ ມັນແຫ້ງຫຍັງ ທະເລກໍຍັດລົງໄປຢູ່ຫັ້ນ ເຮັດໃຫ້ນ້ຳທະເລແຫ້ງ. ແຕ່ຍິ່ງນ້ຳທະເລຊຶມເຂົ້າໄປໃນດິນເທົ່າໃດ ດິນກໍແຮ່ງເຊືອນລົງເທົ່ານັ້ນ. ສະນັ້ນພວກແຄມທະເລທັງຫຼາຍນີ້ນະ ຈົມ ບາດນີ້ເລີ່ມຈົມນ້ຳ ເອີ້ນວ່າຄ່ອຍເຊືອນຕົວລົງ ເຊືອນຕົວລົງ. ຖ້າວ່າມີປ່ອງໃຫ້ນ້ຳທະເລລົງຊຶມເຂົ້າໄປຫຼາຍເທົ່າໃດ ນ້ຳທະເລແຫ້ງລົງເທົ່າໃດ ດິນຕົວນັ້ນຈະເສື່ອມລົງໄປເທົ່ານັ້ນ ຍຸບລົງໄປເທົ່ານັ້ນ. ຍຸບຫຼາຍເທົ່າໃດ ບາດແລ້ວນ້ຳຈະເພີ່ມຂຶ້ນເອງອີກ ບາດນີ້ຖ້ວມ. ທຳມະຊາດກໍຈະເປັນແນວນັ້ນ ເພາະດຽວນີ້ມະນຸດມັນບໍ່ສາມັກຄີກັນ ເຮັດໃຫ້ພະລັງງານຂອງຄວາມລົບນີ້ນະ ເຮັດໃຫ້ເກີດລົບທຸກຢ່າງ ມັນຈະລົບລົງໄປ ດິນກໍລົບລົງໄປ ຫຍັງກໍລົບລົງໄປ ນ້ຳກໍລົບລົງໄປ. ແຕ່ວ່າມາມື້ໜຶ່ງ ເມື່ອພວກທີ່ຄິດບວກ ຫາກຍັງມີດິນມີດອນ ສືບຕໍ່ສ້າງສາປະເທດຊາດຂຶ້ນ ບວກກໍບວກຂຶ້ນ ບາດນີ້ນ້ຳກໍບວກຂຶ້ນ ອີ່ຫຍັງກໍບວກຂຶ້ນ ເຮັດໃຫ້ດິນຢູ່ຕ່ຳຖ້ວມເນາະ ເປັນແນວນັ້ນເດ້. ເອົ້າ ເວົ້າໄປຍາວເນາະ, ເລື່ອງທຳມະຊາດຄືທຳມະຊາດ, ເລື່ອງມະນຸດກໍຄືມະນຸດ, ມີເປດກັບມະນຸດດຽວນີ້ຢູ່ນຳກັນເນາະ. ພວກເປດນີ້ມັນຄິດບໍ່ດີຈັກຄົນດອກ ພວກເປດເນາະ. ເພາະວ່າພວກເປດນີ້ບາງເທື່ອກໍຕີນໃຫຍ່ຫົວນ້ອຍ, ບາງເທື່ອກໍຫົວໃຫຍ່ຕີນນ້ອຍ, ດິ້ວມືຍາວຈັ່ງຊີ້ ມັນບໍ່ງາມພວກນີ້ນະ. ເອົາ ມາເບິ່ງບັດນີ້ ວັນທີ 29 ເດືອນ 3 ຫາວັນທີ 4 ເດືອນ 4 ເນາະ, ສະຫຼຸບຜ່ານມາເລີຍ. ຖືວ່າໃນທິດຜ່ານມານີ້ເນາະ ໄດ້ຂ້າທະຫານອຸກຣາ ອາເມລິກາ ນາໂຕ ຕາຍໄປທັງໝົດ 9,920 ບັກ. ອັນນີ້ກໍຖືວ່າທັງເຕັກນອກເຕັກນິກທັງຫຍັງຫັ້ນ ຖືກດັບສູນໄປແຕ່ລະມື້ແຕ່ລະວັນ. ເອົາ ທິດໜຶ່ງ 9,900 ກໍສ່ຳ 10,000 ນັ້ນແຫຼະໄປ, ທິດລະກອງພົນ. ມັນມີຈັກກອງພົນແທ້ບາດນີ້? ເອົາມາເລີຍເນາະ, ກອງພົນເປດ ເຊີນໂລດ ເຊີນໂລດເນາະ. ສະນັ້ນເບິ່ງຄັກໆແລ້ວ ດຽວນີ້ເຂົາບໍ່ມີທາງສູ້ແລ້ວ, ເຂົາດີ້ນເຂົາຮົນແລ້ວ. ນີ້ແຫຼະ ປະທານາທິບໍດີປູຕິນຈຶ່ງບອກວ່າ ທະຫານອັງກິດນະ ຄັນມັນມີກອງທັບ ມັນຍົກມາໂລດ, ເພາະວ່າມັນມາທາງໃດບໍ່ໄດ້, ມັນມາທາງເຮືອ ທາງຍົນ. ມັນຊິມີຍົນຂົນວ່າລ້ານຄົນນະ? ຍົນລຳໜຶ່ງຢ່າງໄດ້ກໍ 300 200 100. ເອົາ ຈັກລຳມັນຈຶ່ງຊິໄດ້ລ້ານ? ຂົນເຂົ້າມາທາງເຮືອກໍ 5,000 ຈັກລຳມັນຈຶ່ງຊິໄດ້ລ້ານ? ເຊີນມັນຂົນມາໂລດ. ປະທານາທິບໍດີປູຕິນບອກວ່າ ເຊີນມັນຂົນມາໂລດ ຄັນອັງກິດມີໃຈຫັ້ນນະເນາະ. ແຕ່ອັນນີ້ມັນບໍ່ມີດອກ. ແລ້ວຊາວອັງກິດມັນແນວຄິດເປດ ມັນກໍບໍ່ໄດ້ສົນອີກ. ມັນຄິດວ່າມັນໄດ້ດີແລ້ວເປັນພໍ ມັນກໍບໍ່ໄດ້ສົນໃຈອີກວ່າລັດຖະບານຊິເຮັດຫຍັງ ເຮັດຫຍັງ ບໍ່ສົນເນາະ. ເປັນແນວນັ້ນ. ບັດນີ້ມາເບິ່ງແຄວ້ນກຸສເນາະ ຂ້າຕາຍໄປທັງໝົດ 71,930 ບັກ. ມາຮອດມື້ວັນທີ 4 ນີ້ ທຳລາຍລົດຖັງໄປ 403 ຄັນ, ທຳລາຍຍານກໍ່ສູ້ຮົບໄປ 331 ຄັນ, ທຳລາຍຍານກໍ່ຂົນສົ່ງໄປທັງໝົດ 293 ຄັນ, ທຳລາຍລົດຫຸ້ມເກາະໄປທັງໝົດ 2,246 ຄັນ, ທຳລາຍລົດຮັບໃຊ້ໄປທັງໝົດ 6,613 ຄັນ, ທຳລາຍປືນໃຫຍ່ປືນຄົກໃນດິນທັງໝົດ 594 ຊຸດ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 53 ຊຸດເນາະ. ຢູ່ໃນຫັ້ນມີ 13 ຊຸດເປັນຈະຫຼວດ ລົດຍິງຈະຫຼວດຫິມາ ແລ້ວກະຫົກຊຸດເປັນຂອງນາໂຕ. ທຳລາຍອັນລົດລູກສອນ ຖານຍິງລູກສອນທັງໝົດ 26 ຊຸດ, ທຳລາຍຣາດາທັງໝົດ 141 ຊຸດ ແລ້ວກະທຳລາຍຣາດາລູກສອນໄຟຈຳນວນ 10 ຊຸດ, ທຳລາຍອັນເຕັກນິກພິເສດທາງທະຫານ ແລະ ເຕັກນິກທາງວິຊາສະເພາະທາງທະຫານທັງໝົດ 56 ຊຸດ. ເປັນແນວນັ້ນ. ບັດນີ້ມາເບິ່ງຕົວເລກທັງໝົດ ນັບແຕ່ມື້ປະຕິບັດການມາຮອດມື້ວັນທີ 4 ເດືອນ 4 2025 ນີ້ ກໍຖືວ່າຍິງຍົນຮົບໄປທັງໝົດ 660 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 49,774 ລຳ, ທຳລາຍລູກສອນ ຖານຍິງລູກສອນຕ່າງໆ 601 ຊຸດ, ທຳລາຍລົດຖັງ ຍານກໍ່ສູ້ຮົບຕ່າງໆ 22,689 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1,534 ຄັນ, ທຳລາຍປືນໃຫຍ່ປືນຄົກໃນດິນທັງໝົດ 23,221 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 33,696 ຊຸດ. ກໍຖືວ່າເປັນແນວນັ້ນ. ເອົາ ມື້ໜ້າມີຫຍັງຈະມາເວົ້າສູ່ຟັງໃໝ່ເນາະ. ມື້ນີ້ຂໍໃຫ້ທຸກທ່ານສະບາຍດີເນາະ.